ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດ ຂ້າພະເຈົ້າເຮັດບວດບັກອືເດີພີ່ນ້ອງ. ອັນນີ້ຄືບວດບັກອືພີ່ນ້ອງ ພາສາພື້ນບ້ານເຮົາວ່າບວດບັກອືນະ. ຂ້າພະເຈົ້າໜຶ້ງບັກອືເບິດໜ່ວຍເນາະພີ່ນ້ອງເນາະ. ອັນນີ້ຄືວ່າກຳລັງຊິສຳເລັດເສັດສິ້ນນະ ຊິໃຫ້ນາງພູສະດີເພິ່ນເປີດຝາວ່າມັນຊິເປັນຈັ່ງໃດ. ເອົ້າ ພູສະດີເລີ່ມເລີຍ ເປີດເບິ່ງ ເປັນຕາກິນຢູ່ບໍ່? ວ້າວ ຖືວ່າສຸດຍອດພີ່ນ້ອງ. ອັນນີ້ຂ້າພະເຈົ້າໜຶ້ງບັກອືເບິດໜ່ວຍ ແລ້ວກະເອົາໃນມັນອອກ ແລ້ວກະເອົານ້ຳຕານໃສ່ ເອົາເຂົ້າ ແລ້ວກະເອົາໄຂ່ໃສ່ ເອົາໝາກພ້າວໃສ່ ໃຫ້ພີ່ນ້ອງເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດ ໝາກອືສຸກແລ້ວພີ່ນ້ອງ ຢູ່ໃນຫວດເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ອັນນີ້ຄືພາບບັນຍາກາດທີ່ຂ້າພະເຈົ້າກຳລັງຊິປາດໝາກອືເດີພີ່ນ້ອງເດີ ກຳລັງຊິປາດອັນໝາກບວດບັກອືນະພີ່ນ້ອງ. ລອງໃຫ້ພີ່ນ້ອງເບິ່ງວ່າບັນຍາກາດມັນຊິເປັນຈັ່ງໃດເນາະພີ່ນ້ອງເນາະ ຊິເປັນຕາກິນ ຫຼືວ່າມັນຊິເປັນຈັ່ງໃດ. ຂ້າພະເຈົ້າເຮັດເປັນຄັ້ງແລກໃນຊີວິດວ່າ ອັນບວດບັກອື ຫຼືວ່າໜຶ້ງບັກອືເບິດໜ່ວຍນະພີ່ນ້ອງເນາະ ພີ່ນ້ອງເນາະ. ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ຂ້າພະເຈົ້າຊິປາດເຄິ່ງກາງກ່ອນ. ມັນເປັນນ້ຳຈະເລີຍ ຈະບໍ່ໃສ່ຖ້ວຍ ມັນຊິເຫຍ ອັນຕອນນີ້ມັນຍັງມີນ້ຳຢູ່ ຊິເອົາໃສ່ຖ້ວຍໃຫຍ່ເນາະພີ່ນ້ອງເນາະ ໃຫ້ພີ່ນ້ອງເຫັນເດີພີ່ນ້ອງເດີ. ລົດຊາດມັນຈະເປັນຈັ່ງໃດເນາະພີ່ນ້ອງເນາະ. ນີ້ຕົວຝາອັດມັນພີ່ນ້ອງ ທີ່ຂ້າພະເຈົ້າອັດທາງນີ້ມັນລົງໄປຫັ້ນເນາະພີ່ນ້ອງເນາະ. ຝາອັດກໍຊິໄວ້ຕ່າງຫາກ. ອັນໃຫ້ພີ່ນ້ອງຖ່າຍເຫັນທາງໃນນີ້ ອັນທາງໃນທີ່ຂ້າພະເຈົ້າໃສ່ຄືໄຂ່ພີ່ນ້ອງ ໄຂ່ກັບນ້ຳຕານກັບອັນກະທິໝາກພ້າວເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເຫັນຈະໆນຳກັນເດີພີ່ນ້ອງເດີ ຄ່ອຍເບິ່ງນຳກັນ. ອັນນີ້ຄືໄຂ່ກັບກະທິໝາກພ້າວກັບນ້ຳຕານເດີພີ່ນ້ອງ. ແຕ່ວ່າລົດຊາດມັນກໍອອກມາເປັນແບບໜ້າກິນເດ້ພີ່ນ້ອງ ໜ້າຮັບປະທານຢູ່ ໜ້າຊີມຢູ່ເນາະພີ່ນ້ອງເນາະ. ໃຫ້ພີ່ນ້ອງເຫັນຄວາມຈິງນຳກັນເນາະ ຄວາມເປັນຈິງນຳກັນ. ເອົາ ອັນນີ້ຄືຮູບຊົມ ໜຶ້ງບັກອື ຫຼືວ່າບວດບັກອືເບິດໜ່ວຍພີ່ນ້ອງ. ແລະຂ້າພະເຈົ້າທາງໃນ ແລ້ວກໍໃສ່ໄຂ່ນຳ ແລ້ວກໍໃສ່ນ້ຳຕານ ໃສ່ກະທິໝາກພ້າວນຳພີ່ນ້ອງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງວ່າເຫັນຄວາມໜ້າກິນໄປນຳກັນນະພີ່ນ້ອງ. ເອົ້າ ອັນນີ້ຄືພາບບັນຍາກາດທີ່ບວດບັກອືທີ່ສຳເລັດຮູບແລ້ວພີ່ນ້ອງ. ອັນໃຫ້ພີ່ນ້ອງຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ພາບບັນຍາກາດທາງໃນບັກອືນະພີ່ນ້ອງ ທີ່ຂ້າພະເຈົ້າປຸງແລ້ວຫັ້ນນະ ຫຼືວ່າຂ້າພະເຈົ້າໜຶ້ງສຸກແລ້ວ ໃຫ້ພີ່ນ້ອງວ່າເຫັນອັນຄວາມຕາໜ້າສະອອນຂອງມັນນະພີ່ນ້ອງ ຕາໜ້າແຊບວ່າຊະ. ໃຫ້ພີ່ນ້ອງເຫັນວ່າລົດຊາດຂອງໜຶ້ງບັກອື ວ່າຊະ ຂອງບວດບັກອື ທີ່ເຮົາປຸງແຕ່ງແລ້ວ ແລ້ວເຮົາໜຶ້ງເປັນໜ່ວຍນະພີ່ນ້ອງ ວ່າມັນຊິແຊບສ່ຳໃດເນາະພີ່ນ້ອງເນາະ. ໃຫ້ພີ່ນ້ອງເຫັນພາບບັນຍາກາດນາງພູສະດີຊີມເບິ່ງວ່າມັນຊິແຊບສ່ຳໃດເນາະພີ່ນ້ອງເນາະ. ເອົາເລີຍ ເລີ່ມເລີຍນາງພູສະດີ ຊີມໃຫ້ພີ່ໃຫ້ນ້ອງເບິ່ງແດ່. ເອົາເບິ່ງ ເອົາ ອັນນີ້ ອັນນາງພູສະດີກຳລັງຊີມໜຶ້ງບັກອືພີ່ນ້ອງ ຫຼືວ່າບວດບັກອື. ຮ້ອນ ຈັ່ງໃດພູສະດີ ຮ້ອນບໍ່? ເທິງຮ້ອນເທິງແຊບບໍ່? ອັນນີ້ບັນຍາກາດກໍບໍ່ແຈ້ງປານໃດເນາະ. ເບິ່ງ ອັນທີ່ຖ່າຍໄປອີກຂ້າງໜຶ່ງເບິ່ງ ໃຫ້ພີ່ນ້ອງເຫັນນາງພູສະດີແຈ້ງໆໄປນຳກັນ ພີ່ນ້ອງເນາະ. ເອົາ ພູສະດີ ເຈົ້ານັ່ງຢູ່ຂ້າງໄຟເບິ່ງລູກ ໃຫ້ພີ່ນ້ອງເຫັນ. ອັນນີ້ຄືບັນຍາກາດຕອນແລງເດີພີ່ນ້ອງ ມັນກໍບໍ່ຢາກເຫັນຮຸ່ງປານໃດ. ໃຫ້ນາງພູສະດີຊີມອີກບາດໜຶ່ງ. ອັນນີ້ນາງພູສະດີຕັກໄຂ່ນຳເລີຍພີ່ນ້ອງ. ອັນນີ້ຄືຕອນໄຂ່ກັບບັກອືເນາະ ພີ່ນ້ອງເນາະ. ນາງພູສະດີຊີມກໍໃຫ້ ອັນນີ້ພີ່ນ້ອງກໍບໍ່ເຫັນແຈ້ງປານໃດ ກໍໃຫ້ພີ່ນ້ອງເຮົາເຫັນແຈ້ງໆ. ຄືບັນຍາກາດຕອນນີ້ນາງພູສະດີຊິເອົານ້ຳຕານເພີ່ມຈັກໜ່ອຍວ່າຊັ້ນເນາະ. ເພິ່ນວ່າມັນບໍ່ຫວານປານໃດ ເພິ່ນເອົານ້ຳຕານໂຮຍຈັກໜ່ອຍ. ຖ້າວ່າມັນບໍ່ຫວານກໍເອົານ້ຳຕານໃສ່ຈັກໜ່ອຍກໍໄດ້ເດີພີ່ນ້ອງເດີ ເພາະວ່າອັນນັ້ນ ຢາກໃຫ້ມັນຫວານ ຢາກໃຫ້ມັນມັນໄປອີກນະພີ່ນ້ອງ. ເອົ້າ ຜູ້ທີ່ຕັກນີ້ເບິ່ງບາດນີ້. ໂອເຄບໍ່ບາດນີ້? ເນາະ ພີ່ນ້ອງເນາະ ອັນນີ້ຄືບັນຍາກາດ ອັນ ໜຶ້ງບັກອື ຫຼື ບວດບັກອືເດີພີ່ນ້ອງເດີ ໃຫ້ພີ່ໃຫ້ນ້ອງເຫັນບັນຍາກາດ ແຕ່ວ່າລົດຊາດໄປນຳກັນເນາະພີ່ນ້ອງເນາະ. ຖ່າຍໃຫ້ພີ່ນ້ອງເຫັນຈ່ອຍໆອີກກໍໄດ້ເນາະພີ່ນ້ອງເນາະ. ເອົ້າ ສຸດທ້າຍກໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂ້າພະເຈົ້າເກັບພາບບັນຍາກາດກ່ຽວກັບ ອັນ ໜຶ້ງບັກອື ຫຼືວ່າບວດບັກອື ໃຫ້ພີ່ໃຫ້ນ້ອງເຫັນໄປນຳກັນເນາະພີ່ນ້ອງເນາະ. ສຸດທ້າຍກໍຂໍໃຫ້ພີ່ນ້ອງຢູ່ດີມີແຮງເດີ ໂຊກໝານ. ຜູ້ໃດຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຄູ່ຄົນເດີ. ຂ້າພະເຈົ້າຄ່ອຍເກັບເອົາພາບທຸກຊິ້ນທຸກສ່ວນທຸກອັນທີ່ເປັນປະໂຫຍດມາຝາກພີ່ຝາກນ້ອງເນາະພີ່ນ້ອງເນາະ. ເອົ້າ ຜູ້ໃຈດີຊິມໃຫ້ພີ່ໃຫ້ນ້ອງເບິ່ງແດ່ບາດໜຶ່ງ. ບາຍບາຍພີ່ນ້ອງແດ່. ບາຍບາຍ. ຂອບໃຈເດີພີ່ນ້ອງເດີ.